ແລ້ວກໍຄືນ້ອງອາບນ້ຳແລ້ວນີ້ກໍມີແຕ່ຖ້າແຕ່ນອນ ບໍ່ໄດ້ເຮັດວຽກນຳບໍ່ນີ້? ບໍ່ ຍັງຊິໄປຕັກນ້ຳ. ໂອ້ ຍັງຊິໄປຕັກນ້ຳກິນ. ແມ່ນ. ຫາເງິນຫາຄຳໄດ້ສະ ຫາໄດ້ໃດນ້ອງ? ບໍ່ໄດ້ໄປຫາບໍ່? ບໍ່. ຫຼັງຈາກມາແຕ່ເຮັດວຽກຢູ່ສວນກະຢຸດເລີຍ? ແມ່ນ. ມາຢູ່ນຳແມ່? ແມ່ນ. ໄປພັດຢ້ານແມ່ຄິດຮອດເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ນີ້ບ່າວໄທມາຢ້ຽມມາຢາມນ້ອງສາວເບວພີ່ນ້ອງເອີຍ. ເພາະວ່າເຫັນນ້ອງຢູ່ເທິງເຮືອນຢູ່ພີ່ນ້ອງເອີຍ ຢູ່ເຮືອນຄົວເພິ່ນ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງ. ຕອນນີ້ບ່າວໄທເດີນທາງມາຍາມແລງໆ ພີ່ນ້ອງເອີຍເນາະ ເດີນທາງມາຄົນດຽວ. ຫຼັງຈາກສຳເລັດວຽກ ແລ້ວກໍບ່າວໄທກໍເດີນທາງມາຢ້ຽມຢາມນ້ອງ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງພີ່ນ້ອງ ຢູ່ເຮືອນຄົວເພິ່ນພຸ້ນລະ. ດຽວບ່າວໄທຊິຂຶ້ນໄປເນາະ. ຂໍອະນຸຍາດຂຶ້ນເທິງເຮືອນກ່ອນພີ່ນ້ອງເອີຍ. ໂຕ ອັນນີ້ແມ່ນເຮືອນຂອງນ້ອງສາວເບວພີ່ນ້ອງ. ກະ FC ຂອງບ່າວຜູ້ໄທກໍໜ້າຈະຮູ້ເນາະ ຈະຄຸ້ນເຄີຍບັນຍາກາດ ແລ້ວກະສະພາບແວດລ້ອມຂອງໝູ່ບ້ານຂອງນ້ອງເນາະ. ສະບາຍດີນ້ອງເບວ. ສະບາຍດີ. ປາໂຕ ຢູ່ເຮືອນຄົນດຽວບໍ່? ຢູ່ນຳແມ່. ໂອ້ ມັນຊວນເດີ. ສະບາຍດີແມ່. ໂອ້ ກິນເຂົ້າແລ້ວນີ້. ໄດ້ອາຫານຫຍັງກິນເຂົ້ານະ? ຜັກ. ກິນຜັກ. ແມ່ເພິ່ນກິນເຂົ້າຊັ້ນ. ນ້ອງໃຫ້ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວ? ແມ່ນ. ປາໂຕ ເນາະ. ໄດ້ອາຫານຫຍັງນ້ອງກິນ? ກິນຜັກ. ກິນຜັກເນາະ ກິນຜັກເນາະ. ໜາວບໍ່? ບໍ່ ບໍ່ໜາວປານໃດ. ແມ່ນ. ບໍ່ໜາວປານໃດມື້ນີ້ເນາະ. ໂອ້ ບ່າວໄທເພິ່ນເປັນຫວັດນີ້ພີ່ນ້ອງເອີຍ ເປັນໄອເນາະ. ກະຂໍໂທດຂໍອະໄພນຳ FC ພີ່ນ້ອງເອີຍ ບໍ່ສະບາຍນີ້ພີ່ນ້ອງ. ສະບາຍດີ FC ອີກເທື່ອໜຶ່ງແດ່ເນາະ. ສະບາຍດີ. ຄືງາມແທ້ ຄືເຮັດງາມແທ້. ບໍ່ ງາມຄືເກົ່າເນາະ. ຂີ້ຮ້າຍຄືເກົ່າ. ພີ່ນ້ອງເອີຍ ໄປໃສມື້ນີ້ນະ? ຫາກໍມາແຕ່ຖາງໄຮ່. ມາແຕ່ຖາງໄຮ່. ນ້ອງໄດ້ບໍ່ຖາງໄຮ່? ເປັນຢູ່ບໍ່ຖາງໄຮ່? ເປັນຢູ່. ແມ່ນບໍ່? ແມ່ນໄປນັ່ງເບິ່ງແມ່ບໍ່? ແນ່ນອນ. ພີ່ນ້ອງເອີຍ ນ້ອງເພິ່ນຫາກໍມາແຕ່ຖາງໄຮ່. ໄປແຕ່ເຊົ້າແມ່ນບໍ່ນ້ອງ? ແມ່ນ. ຖືເຂົ້າໄປກິນຢູ່ພຸ້ນບໍ່? ບໍ່ ກິນຢູ່ເຮືອນ. ແບບໄປຖາງຕອນເຊົ້າແລ້ວກໍມາກິນເຂົ້າຢູ່ພີ້? ແມ່ນ. ກິນເຂົ້າເຊົ້າປະມານຈັກໂມງ? ກິນເຂົ້າເຊົ້າ ເຂົ້າເວັນ. ແມ່ນ ເຂົ້າເຊົ້າ. ກະເມື່ອນີ້ແຫຼະກິນ. ຫາກະມານີ້ໄດ້ກິນເຂົ້າເຊົ້າເລີຍ? ແມ່ນ. ປາໂຕ ປະມານ 12 ໂມງ ຫຼື 1 ໂມງເນາະ? 1 ໂມງ. 1 ໂມງກິນເຂົ້າເຊົ້າ. ແມ່ນ. ປາ ຕອນເຊົ້າຍັງບໍ່ໄດ້ກິນເຂົ້າເລີຍ? ແມ່ນ. ປາໂຕ ພີ່ນ້ອງເອີຍ ສະແດງວ່ານ້ອງອົດເຂົ້າເດ້ພີ່ນ້ອງເອີຍ. ບໍ່ເຈັບກະເພາະບໍ່ນ້ອງ? ບໍ່. ເຄີຍເລີຍເນາະ. ປາ ພີ່ນ້ອງເອີຍ ຂະໜາດອົດເຂົ້າໄດ໋ ອົດເຂົ້າອົດນ້ຳພີ່ນ້ອງເອີຍ ຍັງງາມຢູ່ພີ່ນ້ອງ. ຫຸ່ນກໍງາມ ຫຸ່ນແບບຟຽວໆ ພີ່ນ້ອງເອີຍ. ຍິ້ມກໍຫວານອີກພີ່ນ້ອງ. ໂອ້ ຂວັນໃຈຂອງ FC ຫຼາຍໆຄົນເນາະພີ່ນ້ອງເນາະ. ມາຢູ່ເຮືອນຄົວຂອງນ້ອງພີ່ນ້ອງ. ເຮືອນຄົວກໍບໍ່ມີຫຍັງເນາະ ມີຖ້ວຍມີບ່ວງກໍບໍ່ຫຼາຍເພິ່ນ ຢູ່ກັນສອງຄົນເນາະ. ແມ່ນ. ມື້ຄືນນີ້ໄປຫຼິ້ນບໍ່? ບໍ່. ບໍ່ໄດ້ໄປໃສ? ນອນ. ບໍ່ໄດ້ໜາວບໍ່ກາງຄືນ? ບໍ່. ບໍ່ມີຜູ້ບ່າວມາຫຼິ້ນນຳບໍ່? ບໍ່. ມາຊຸດໃດກໍບໍ່ມີຜູ້ບ່າວມາຫຼິ້ນນຳ ຍາກອີ່ຫຼີພີ່ນ້ອງເອີຍ. ບໍ່ຮູ້ວ່າແມ່ນແທ້ຫຼືບໍ່ພີ່ນ້ອງ. ອັນນ່າ ນ້ອງຖາງໄຮ່ນີ້ຊິແລ້ວແລ້ວບໍ່ນ້ອງ? ຫາກໍມື້ນີ້. ຫາກະຖາກມື້ນີ້. ແມ່ນ. ໄດ້ຫຼາຍບໍ່? ຫຼາຍຢູ່. ເອົາ ຫຼາຍຢູ່ ສະແດງວ່າຫຼາຍຢູ່. ຖາກກັນຈັກຄົນ? ຫ້າ. ໂອ້ ຖາກຫ້າຄົນບໍ່? ເອົາແຮງກັນບໍ່? ບໍ່. ບໍ່ໄດ້ເອົາແຮງກັນ. ແມ່ນ. ເຂົາມາຊ່ວຍ. ຖາກກັບນ້າບ່າວ. ນ້າບ່າວ ນ້າສາວ. ແມ່ນ. ເອີ ເຮັດນຳກັນ. ເຮັດນຳກັນ. ແລ້ວຈູດກໍແບ່ງກັນ. ເອີ ແບບຖາກນຳກັນແລ້ວຈູດໆ ແລ້ວກໍຈັ່ງມາແບ່ງກັນ. ແມ່ນ. ອໍ ແບບຖາກລວມ ຖາກລວມແລ້ວກະບັດຈູດ ບັດຈູດແລ້ວຈັ່ງມາແບ່ງກັນ. ແມ່ນ. ຜູ້ໃດຢາກປູກເຂົ້າ ຢາກປູກມັນກໍແລ້ວແຕ່ ແມ່ນບໍ່? ແມ່ນ. ນ້ອງຊິປູກຫຍັງນ້ອງ? ປູກດອກຮັກບໍ່? ປູກດອກຮັກໄວ້ພີ່ນ້ອງ. ຊິປູກເຂົ້າ ບໍ່ໄດ້ປູກມັນບໍ່ປີນີ້ນະ? ມັນຫາປູກຄືເກົ່າບໍ່? ປູກຄືເກົ່າ. ເອີ ໄດ້ຫຼາຍປານໃດນ້ອງມັນປີນີ້? ບໍ່ຮູ້. ບໍ່ຮູ້. ເຂົາຂາຍຍົກ. ແມ່ຂາຍຍົກເລີຍ? ຂາຍຍົກເຂົາຊື້ແບບເຂົາເຈົ້າມາງັດເອງເລີຍ? ແມ່ນ. ເອີ ຢາກເຮັດຮົ້ວອີກບໍ່? ບໍ່ໄດ້ເຮັດຮົ້ວຕິ? ເຮົາ ຫຼັງຈາກເຮັດໄຮ່ນີ້ ເຮົາຈູດແລ້ວ ເຮົາບໍ່ໄດ້ເຮັດຮົ້ວຕິ? ບໍ່. ເອີ ສະແດງ ບໍ່ໄວ້ເສຍຫຍ້າແລະບໍ່ໄວ້ທາງ. ເອີ ບໍ່ໄວ້ເສຍຫຍ້າຫັ້ນເນາະ. ໂອ້ ແມ່ເພິ່ນວ່າບໍ່ໄວ້ເສຍຫຍ້າກັບທາງ ພີ່ນ້ອງເອີຍ. ຖ້າຜູ້ໃດຢາກເປັນລູກເຂີຍກໍຕ້ອງມາຖາກໄຮ່ຖາກສວນຊ່ວຍເດີພີ່ນ້ອງເອີຍ. ແມ່ນບໍ່ນ້ອງເບວ? ແມ່ນ. ເອີ ບ່າວລາວບ່າວໄທພີ່ນ້ອງ. ຖ້າຜູ້ໃດສົນໃຈຢາກມາເປັນລູກເຂີຍກໍຕ້ອງມີຄວາມອົດທົນ ແລ້ວກໍສູ້ຫັ້ນແຫຼະພີ່ນ້ອງເອີຍ. ເພາະວ່າຢູ່ໃນເຂດຊົນນະບົດເຮົາກໍໄດ້ເຮັດວຽກແດ່ພີ່ນ້ອງເອີຍ. ແມ່ນບໍ່ນ້ອງເບວ? ແມ່ນ. ນ້ອງຢາກໄດ້ຢູ່ຕິຜູ້ບ່າວ? ຢາກໄດ້. ຢາກໄດ້ຢູ່ເນາະ. ຕອນນີ້ມີ FC ເພິ່ນໂທຄຸຍຢູ່ບໍ່? ມີຢູ່ບໍ່? ມີຢູ່. ມີຢູ່. ຈັກຄົນນະ? ສອງ. ສອງຄົນ. ແມ່ນ. ເພິ່ນໂທເພິ່ນລົມຫຍັງ? ເຂົາແຊັດຊື່ ໆ. ແຊັດຊື່ໆ. ແມ່ນ. ແຕ່ລະມື້ແຊັດຈັກເທື່ອປະມານ? ປະມານສອງສາມເທື່ອ. ສອງສາມເທື່ອ. ແມ່ນ. ກ່ອນຊິນອນບໍ່ ຫຼືວ່າແນວໃດ? ກ່ອນຊິນອນ. ກ່ອນຊິນອນ. ແມ່ນ. ເພິ່ນລົມບໍ່ໄດ້ເວົ້າບໍ່ກ່ຽວກັບຄວາມຮັກ? ເພິ່ນເວົ້າຢູ່ບໍ່ວ່າມັກນ້ອງ? ເວົ້າຢູ່. ນ້ອງໄດ້ສຳບໍ່ໄດ້ມັກເຂົາບໍ່? ຍັງບໍ່ຮູ້. ຍັງບໍ່ຮູ້. ເອີ ເພິ່ນບໍ່ໄດ້ວ່າບໍ່ວ່າເພິ່ນຊິມາຫຼິ້ນມາທ່ຽວ ແບບມາຫາ ຊິມາຫານ້ອງ ແບບມາຫຼິ້ນນຳນ້ອງ ເພິ່ນບໍ່ໄດ້ເວົ້າບໍ່? ບໍ່. ເອີ ເພິ່ນຢູ່ໃສລະ FC ນະ? ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ບໍ່ໄດ້ຖາມເລີຍ? ບໍ່. ໂອ້ ພີ່ນ້ອງເອີຍ ສະແດງວ່າລົມໄປຊື່ໆ ແບບເພິ່ນຖາມແລ້ວຕອບ. ຄັນວ່າເພິ່ນບອກຮັກກໍວ່າຮັກ ແມ່ນບໍ່ນ້ອງເບວ? ແມ່ນ. ນ້ອງເພິ່ນວ່າມີ FC ຄຸຍຢູ່ປະມານສອງຄົນພີ່ນ້ອງເອີຍ. ນ້ອງໄດ້ຫຍັງກິນ ອາຫານແລງ ໄດ້ຫຍັງກິນ? ບໍ່ໄດ້ກິນເຂົ້າເລີຍບໍ່? ກິນນີ້ກະແລ້ວເລີຍ ກິນກີ້ນີ້ກະ. ອໍ ກິນອັນປະມານ 1 ໂມງນີ້ ຕອນແລງນີ້ບໍ່ກິນເລີຍ? ບໍ່. ເອີ ຄັນມີອາຫານລະກິນຕໍ່. ແມ່ນ. ບໍ່ມີອາຫານກະຄືພັກເລີຍ. ເອີ ສະແດງວ່າມື້ໜຶ່ງນີ້ກິນເຂົ້າເທື່ອດຽວ? ບາງເທື່ອກະເທື່ອດຽວ ບາງເທື່ອກະສອງເທື່ອ. ອໍ ພີ່ນ້ອງເອີຍ ເພາະວ່ານ້ອງເພິ່ນຫາກະມາແຕ່ທາງໄຮ່ ປະມານ 1 ໂມງນີ້ແຫຼະພີ່ນ້ອງ ກະມາກິນເຂົ້າເຊົ້າ 1 ໂມງ ແລ້ວກະຕອນແລງກະບໍ່ໄດ້ກິນເລີຍ ກະຄືນອນເລີຍພີ່ນ້ອງເອີຍ. ເອີ ໂຕ ຖ້າຜູ້ໃດແບບວ່າອົດທົນ ແບບອົດເຂົ້າອົດນ້ຳໄດ້ນີ້ ຖືວ່າມາເປັນລູກເຂີຍໄດ້ເນາະນ້ອງເນາະ. ຖ້າວ່າອົດບໍ່ໄດ້ກະຄືຕ້ອງຊື້ອາຫານອີ່ຫຍັງມາແຫຼະພີ່ນ້ອງເອີຍ ຕ້ອງຊື້ແຕ່ລະມື້ແຕ່ລະເວັນກະຕ້ອງໄດ້ກິນ ແຕ່ວ່າອັນນີ້ມັນບໍ່ມີກະຕ້ອງໄດ້ອົດ ຕ້ອງໄດ້ອົດໄປ. ຕ້ອງອາບນ້ຳແລ້ວບໍ່ນີ້? ອາບແລ້ວ. ມາແຕ່ທາງໄຮ່ແລ້ວກໍອາບນ້ຳເລີຍ? ແມ່ນ. ອາບນ້ຳແລ້ວກໍນອນເລີຍເນາະ? ແມ່ນ. ມີແຕ່ລໍຖ້າຜູ້ບ່າວ ຖ້າມີຜູ້ບ່າວມາຫຼິ້ນນຳເນາະ? ບໍ່ມີ. ບໍ່ມີຕະຫຼອດ ບໍ່ມີຕະຫຼອດປີເລີຍ. ຈັກມື້ໃດນ້ອງເບວຈັ່ງຊິມີ ພີ່ນ້ອງເອີຍ? ບໍ່ມີໃຜມັກ. ບໍ່ມີໃຜມັກເລີຍ. ແມ່ນ. ພີ່ນ້ອງເອີຍ ຄົນບັກງາມໆນີ້ບໍ່ມີໃຜມັກ ແຕ່ວ່າຈັກຊິວ່າແນວໃດພີ່ນ້ອງເນາະ. ງາມແຕ່ບໍ່ມີຄົນມັກ. ນີ້ ຊິໄປໃສແມ່? ຢ້ານວ່າຊິໄປວຽກອີກ. ນ້ອງເພິ່ນກໍຢູ່ກັບແມ່ເພິ່ນສອງຄົນພີ່ນ້ອງເອີຍ. ມື້ອື່ນກໍໄປທາງອີກບໍ່ໄຮ່? ແມ່ນ. ປະມານຈັກມື້ຈັ່ງແລ້ວ? ປະມານຈັກມື້? ບໍ່ຮູ້. ໂອ້ໂຫ ມີແຕ່ທາງໄປເລື້ອຍໆ. ແມ່ນ. ໂອ້ ສະແດງວ່າບໍ່ຮູ້ວ່າມື້ໃດຊິແລ້ວ ມື້ໃດຊິຢຸດພີ່ນ້ອງເອີຍ. ທາງໄປປະມານກະວ່າຫຼາຍໆແລ້ວກໍຢຸດເນາະ. ແມ່ນ. ແລ້ວກໍຄືນ້ອງອາບນ້ຳແລ້ວນີ້ກໍມີແຕ່ຖ້າແຕ່ນອນ ບໍ່ໄດ້ເຮັດວຽກນຳບໍ່ນີ້? ບໍ່ ຍັງຊິໄປຕັກນ້ຳ. ໂອ້ ຍັງຊິໄປຕັກນ້ຳກິນ. ແມ່ນ. ຕັກນ້ຳຫ້ວຍນີ້ບໍ່? ແມ່ນ. ນ້ຳບ່ອນນ້ອງໄປຕັກຕອນນັ້ນບໍ່? ບໍ່ ບ່ອນນັ້ນອີກ. ໂອ້ ບ່ອນໜຶ່ງອີກພຸ້ນ. ແມ່ນ. ໂອ້ ຈັກໜ່ອຍອ້າຍໄປນຳເດີ. ໂດຍ. ພີ່ນ້ອງເອີຍ ດຽວລໍຊົມ EP ຕໍ່ໄປພີ່ນ້ອງເນາະ ເພາະວ່າບ່າວຜູ້ໄທຈະເຮັດເປັນ EP EP ໄປເນາະ. ເພາະວ່າມື້ນີ້ໄດ້ເດີນທາງມາຄົນດຽວ ເພາະວ່າທີມງານກະຄາວຽກຄາງານພີ່ນ້ອງເອີຍ ຕ່າງຄົນຕ່າງມີພາລະເນາະພີ່ນ້ອງເນາະ ກະໄດ້ມາຄົນດຽວ. ພີ່ນ້ອງມີຢູ່ເຮືອນນ້ອງນີ້ບໍ່ມີເປັດບໍ່ມີໄກ່ບໍ່? ມີຢູ່. ໄກ່ມີບໍ່? ລ້ຽງບໍ່? ແມ່ນ. ຫຼາຍບໍ່? ບໍ່. ໝູໄດ້ມີ? ບໍ່ມີ. ອໍ ສະແດງວ່າໝູນີ້ບໍ່ມີເນາະ? ແມ່ນ. ງົວໄດ້ມີບໍ່? ງົວບໍ່ມີ. ງົວຄວາຍກໍບໍ່ມີເນາະ? ແມ່ນ. ສະແດງວ່າບໍ່ມີສັດເນາະ ບໍ່ມີສັດ. ລາຍໄດ້ໄດ້ສະ ຫາເງິນຫາຄຳໄດ້ສະ ຫາໄດ້ໃດເນາະ? ບໍ່ໄດ້ໄປຫາບໍ່? ບໍ່. ຫຼັງຈາກມາແຕ່ເຮັດວຽກຢູ່ສວນກະຢຸດເລີຍ? ແມ່ນ. ກັບມາແຕ່ເຮັດວຽກກະຢຸດເລີຍເນາະ ບໍ່ໄດ້ໄປເລີຍ. ແມ່ນ. ມາຢູ່ນຳແມ່. ແມ່ນ. ໄປພັດຢ້ານແມ່ຄິດຮອດເນາະ ແມ່ນບໍ່ລູກ? ບໍ່ຮູ້. ແມ່ຄິດຮອດຢູ່ວ່າຊັ້ນ ຕອນນ້ອງໄປ ລາວເວົ້າຢູ່ບໍ່ຄິດຮອດນ້ອງ? ບໍ່ຮູ້ແຫຼະ. ຄືວ່າຕອນນັ້ນໄດ້ມາຖ່າຍລາວ ລາວວ່າຄິດຮອດ ຄິດຮອດນ້ອງສາວເບວວ່າ. ນ້ອງໄປນ້ອງຄິດຮອດຢູ່ບໍ່ລາວ? ຄິດຮອດ. ຄິດຮອດຢູ່ເນາະ? ແມ່ນ. ເພາະວ່າເຄີຍຢູ່ນຳກັນເນາະ. ແມ່ນ. ຄືນ້ອງສາວແສດນະ ຄືວ່າເພິ່ນວ່າຊິມາແລ້ວເດ້ ໄປເຮັດບໍ່ຮອດເດືອນເພິ່ນວ່າ ຈັກເປັນພິສັງ ຄືຊິຢູ່ບໍ່ໄດ້ວະເນາະ. ແມ່ນ. ບາງຄົນກໍໄປກໍຢູ່ໄດ້ ບາງຄົນກໍຢູ່ບໍ່ໄດ້ເນາະ ຖ້າວ່າອົດທົນໄດ້ກໍໄດ້. ແມ່ນ. ຕາມນ້ອງໄປເຮັດວຽກນັ້ນໜັກຢູ່ບໍ່ນ້ອງ ຫຼືວ່າເບົາ? ໜັກເບົາຫັ້ນແຫຼະ. ມີໜັກແດ່ ມີເບົາແດ່. ແມ່ນ. ຖ້າວ່າໜັກກໍ ອັນ ວາງລົງເນາະ. ແມ່ນ. ເບົາຈັ່ງຫາບ ພີ່ນ້ອງເອີຍ. ພີ່ນ້ອງ ຜູ້ໃດມານອນນຳນ້ອງຢູ່ນີ້ນະ? ນ້ອງ. ນ້ອງສາວກະຕີເຮົາ. ແມ່ນ. ລາວມານອນທຸກມື້ວ່າຢູ່ນີ້? ແມ່ນ. ເຄື່ອງລາວກໍເບິດຢູ່ນີ້ແຫຼະ. ແມ່ນ້ອງເພິ່ນນອນຢູ່ນອກຫັ້ນ. ແມ່ນ. ບັດຜູ້ບ່າວເພິ່ນມາຫຼິ້ນນຳເຮັດໄດ້ຊະ? ບໍ່ມີຜູ້ບ່າວ. ບໍ່ມີ. ສົມມຸດວ່າມີນີ້ຂຶ້ນຢູ່ໃນເຮືອນເລີຍເນາະ? ບໍ່. ລົງຢູ່ຕາລາງ. ແມ່ນ. ຖ້າວ່າມີຜູ້ບ່າວມາຫຼິ້ນກະ ເຂົາແຊັດເຂົາໂທມາແລ້ວກະຈັ່ງລົງ. ແມ່ນ. ເຄີຍບໍ່ ແບບວ່າຜູ້ບ່າວເຄີຍພາແບບໄປຫຼິ້ນນັ້ນຫຼິ້ນນີ້ຢູ່ເມືອງຢູ່ຫຍັງມີບໍ່? ເຄີຍມີບໍ່? ບໍ່. ບໍ່ເຄີຍ. ສະແດງວ່າມີແຕ່ລົມກັນຢູ່ເຮືອນພີ່ນ້ອງເອີຍ ແລ້ວກະລົງໄປຢູ່ຕາລາງ ແລ້ວກະລົມກັນຢູ່ພຸ້ນເນາະ. ແມ່ນ. ບ້ານຂອງນ້ອງສາວຕາເພິ່ນຂຶ້ນຢູ່ບ້ານຢູ່ເຮືອນເລີຍ. ແມ່ນ. ເນາະ. ມັນຕ່າງ ຕ່າງກັນເນາະ. ແມ່ນ. ນ້ອງສາວຕາກໍບໍ່ໄດ້ໄປບໍ່? ບໍ່ໄດ້ໄປເຮັດວຽກບໍ່ນ້ອງສາວຕາ? ບໍ່. ລາວກໍຢູ່ເລີຍເນາະ ພັກເລີຍເນາະ. ແມ່ນ. ຈັກມື້ຊິພາໄປພຸ້ນເນາະ ມ່ວນເດ້ເນາະ ໄປເບິ່ງພູຕະຍົງ. ຊື່ນ້ອງກັບສາວຕາ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ບໍ່ຮູ້. ບໍ່ຮູ້ເນາະ ເປັນໝູ່ກັນຕິ? ແມ່ນ. ແຕ່ວ່າບໍ່ຮູ້ວ່າຜູ້ໃດເກີດກ່ອນເນາະ. ແມ່ນ. ກະສອບຫຍັງເນາະ? ເຄື່ອງ ເຄື່ອງນຸ່ງເຄື່ອງເກົ່າ. ແມ່ນ. ແມ່ນຫຍັງນະ ໝໍ້ໄວ້ຜັກຫຍັງນະ? ຈັກແຫຼະ ຈັກຊິເອີ້ນແນວໃດ. ສົ້ມຜັກບໍ່? ແມ່ນ. ອໍ ເຮັດສົ້ມຜັກ ສົ້ມຜັກຄືບໍ່ເອົາຜັກກວກໄວ້ຢູ່? ຈັກແຫຼະ. ສົ້ມຜັກກາດບໍ່? ບໍ່ແມ່ນ. ຜັກຫຍັງ? ປູດ ຈັກຜັກອີ່ຫຍັງ? ຜັກອັນ ອີເຊ. ເກັບອີເຊຫັ້ນ. ຜັກອັນນັ້ນ ຈັກຜັກອີ່ຫຍັງນະ ເຂົາເອີ້ນ ມັນຢູ່ ມັນເປັນກົກໄມ້ເດ້. ແມ່ນ. ມັນຢູ່ຕາມແຄມເຊ. ແມ່ນ. ແຊບເດ້ ເຮັດສົ້ມເດ້ ອ້າຍກໍມັກຢູ່ ເຮັດແຊບ ພໍກິນຢູ່. ຊື່ນ້ອງ ອັນ ບໍ່ໄດ້ຄັ້ນບໍ່ນະ? ມີແຕ່ແຊ່ນ້ຳຊື່ໆ. ບໍ່ຮູ້ ເຂົາເຮັດ. ໃສ່ເກືອ ໃສ່ແປ້ງນົວ ແລ້ວກໍຄັ້ນເນາະແມ່ເນາະ. ຄືກັນຊະ ແຕ່ວ່າບາງບ່ອນນະ ບ່າວຜູ້ໄທເຫັນນະ ບາງເຂດຫັ້ນ ເອົາແຊ່ໄວ້ ແລ້ວກໍເອົາມາກິນເລີຍ ເຂົາເຮັດ ແຊ່ປະດົນໆ ກໍຈະມາກິນ ມັນຕ່າງກັນພີ່ນ້ອງເອີຍ. ຊີ້ນນ້ອງຊື້ເອົາບໍ່ຊີ້ນ? ເອື້ອຍ ຊີ້ນເອື້ອຍ. ຊີ້ນເອື້ອຍ ລາວຕຳເອົາບໍ່ ຫຼືລາວຊື້? ລາວຊື້. ງາມເນາະ ງາມຄືນ້ອງເລີຍນະຊີ້ນ. ບໍ່. ກໍງາມອີ່ຫຼີແຫຼະຊີ້ນ. ຊີ້ນງາມຄືຄົນບໍ່ງາມ. ຄົນກໍງາມນະ ສ່ຳນີ້ບໍ່ງາມ ຊິຫາໃສອີກງາມ. ບໍ່. ຄົນບໍ່ງາມ ບໍ່ງາມພີ່ນ້ອງເອີຍ. ຊື່ນ້ອງປົກກະຕິແບບຫາຢູ່ຫາກິນນີ້ໄປຫາຫຍັງນ້ອງ? ໄປຊ່ອນ. ມີແຕ່ຊ່ອນ ມີແຕ່ຊ່ອນ ມີຫາປາ. ແມ່ນ. ຫາຜັກ. ແມ່ນ. ປົກກະຕິແມ່ນບໍ່ໄດ້ຊື້ເນາະ? ແມ່ນ. ບໍ່ເຄີຍຊື້ອາຫານເນາະ? ບໍ່. ເປັນຫຍັງຈະບໍ່ຊື້? ບໍ່ມີເງິນ? ກໍບໍ່ມີເງິນ. ເພາະວ່າບໍ່ມີເງິນແລ້ວຈຳເປັນຕ້ອງໄດ້ໄປຫາຜັກຫາຫຍ້າເນາະ. ແມ່ນ. ເກັບຜັກຫັກໜໍ່ ກິນໄປແຕ່ລະມື້ກໍແລ້ວ. ແມ່ນ. ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວນ້ອງສາວເບວກໍຊິປະມານນີ້ເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍພີ່ນ້ອງເອີຍ. ມາເພື່ອ FC ບາງຄົນກໍຄິດຮອດ ຢາກໃຫ້ມາຖ່າຍ ມາຢ້ຽມມາຢາມນ້ອງສາວເບວພີ່ນ້ອງເອີຍ. ນ້ອງວ່າຢາກໄປຕັກນ້ຳນີ້ໄກບໍ່ນ້ອງ? ບໍ່. ບໍ່ໄດ້ໄກບໍ່? ບໍ່ໄດ້ໄກປານໃດ. ນ້ອງໄປຕັກຢູ່ຫັ້ນຕະຫຼອດບໍ່? ແມ່ນ. ຄືວ່າຊ່ວງນັ້ນຄືວ່າເຫັນນ້ອງໄປຕັກເບື້ອງທາງນັ້ນ? ບໍ່ໄດ້ໄປແລ້ວ. ບໍ່ໄດ້ໄປແລ້ວທາງນັ້ນ? ແມ່ນ. ປ່ຽນມາຕັກທາງນີ້ອີກ? ແມ່ນ ນ້ຳຢູ່ນັ້ນມັນຊິແຫ້ງແລ້ວ ມັນຊິເບິດແລ້ວ. ອໍ ພີ່ນ້ອງເອີຍ ດຽວບ່າວຜູ້ໄທຈະເຮັດເນາະ ເປັນ EP ໄປພີ່ນ້ອງເອີຍ EP ຕອນທີ່ນ້ອງໄປຕັກນ້ຳອີກ ເປັນ EP ໜຶ່ງພີ່ນ້ອງເອີຍເນາະ. ຝາກ FC ຕິດຕາມໄວ້ພີ່ນ້ອງເນາະ. ຄລິບນີ້ກໍບ່າວຜູ້ໄທກໍຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ເຮັງໆລວຍໆ ຢູ່ດີມີແຮງ. ບາຍບາຍ.